ຄຳຖາມນີ້ FC ຖາມເຂົ້າມາຫຼາຍຊະເຫຼືອເກີນເນາະ, ຖາມວ່າ ເຈົ້າຊິໄປເກີດລູກຢູ່ໃສ ຢູ່ອາເມລິກາ ຫຼືວ່າຢູ່ປະເທດລາວ? ຄືຂ້ອຍກໍຢາກບອກຕົງໆເລີຍວ່າ ຂ້ອຍເນີ້ຍບໍ່ໄດ້ເກີດເນາະ ແຕ່ວ່າເມຍຂ້ອຍແທ້ເປັນຄົນເກີດ. ຫຍອກໆຊື່ໆເນາະ. ຖາມວ່າອາຈານເຄທີເກີດລູກຊຸດນີ້ເນາະ ຊິໄປເກີດຢູ່ອາເມລິກາບໍ່ ຫຼືວ່າຊິເກີດຢູ່ນີ້ເນາະ ຢູ່ລາວນີ້ເລີຍເນາະ. ຄືຂ້ອຍກໍຢາກບອກຕົງໆເລີຍວ່າ ພວກເຮົາເນີ້ຍຈະໄປເກີດຢູ່ທີ່ອາເມລິກາເນາະ. ອ້າວ ແລ້ວເປັນຫຍັງບໍ່ເກີດຢູ່ລາວຈັ່ງຊີ້ເນາະ? ຄືແນວນີ້ ມັນມີຂໍ້ດີ ແລ້ວກໍມີຂໍ້ເສຍນະ. ຄືຂ້ອຍເອງຈະຂໍເວົ້າຂໍ້ດີກ່ອນເນາະ. ຂໍ້ດີຂອງການເກີດຢູ່ໃນອາເມລິການະ ຄືນ້ອງຂອງມາຢານີ້ເນາະ ນ້ອງຂອງມາຢານີ້ເນາະ ກໍຈະໄດ້ສັນຊາດອາເມລິກາ. ເວລາທີ່ລາວນັ້ນຢາກໄປຢາມບ້ານເກີດລາວ ລາວບໍ່ຈຳເປັນຈະຕ້ອງແລ່ນວີຊາ ບໍ່ຄືກັບຂ້ອຍເນາະ. ເວລາທີ່ຂ້ອຍນັ້ນຈະໄປຢາມພໍ່ຕາ ຕ້ອງໄດ້ແລ່ນວີຊາເນາະ. ຄືອາທິດກ່ອນໆ ບໍ່ 2 ອາທິດກ່ອນນີ້ ຂ້ອຍກໍໄປວຽງຈັນເນາະ ໄປແລ່ນວີຊານີ້ແຫຼະເນາະ. ໄດ້ວີຊາແລ້ວຈຶ່ງໄດ້ໄປເນາະ. ຖ້າເປັນນ້ອງມາຢານີ້ບໍ່ຈຳເປັນເນາະ. ແລ້ວເປັນຫຍັງອາຈານເຄທີຈຶ່ງບໍ່ເກີດຢູ່ປະເທດລາວນີ້? ກໍສາເຫດກໍຄືລາວຢາກໄປຢາມຄອບຄົວລາວແດ່ເນາະ ເພາະວ່າຢູ່ໃນບ້ານຂ້ອຍເນີ້ຍ ຢູ່ໃນປະເທດລາວນະ ລາວກໍບໍ່ຄ່ອນຂ້າງໄດ້ໄປທາງໃດເນາະ ກໍຈະຢູ່ແຕ່ໃນຫ້ອງ ຢູ່ແຕ່ໃນເຮືອນ ບໍ່ມີຄູ່ບໍ່ມີໝູ່ເນາະ. ລາວຢາກໄປຢາມບ້ານເກີດລາວແດ່ເນາະ ຢາກໄປຢາມຄອບຄົວ ຢາກໄປພົບປະສັງສັນກັບໝູ່ລາວແດ່. ບໍ່ໝາຍຄວາມວ່າເກີດຢູ່ລາວບໍ່ໄດ້ເນາະ ເກີດໄດ້ຄືກັນເນາະ. ນີ້ກໍຄືສາເຫດເດີທຸກຄົນເດີ ເຮົາຈະໄປເກີດຢູ່ອາເມລິກາເນາະ ແຕ່ຂ້ອຍບໍ່ໄດ້ເກີດ ແຕ່ເມຍຂ້ອຍເປັນຄົນເກີດ.